ພີ່ນ້ອງ ແມ່ນ້ອຍບ່າວລາວໃຕ້ກໍໄດ້ມາຊ່ວຍຄຸນພໍ່ຄຸນແມ່ເອົາເຂົ້າຂຶ້ນເລົ້າ ພີ່ນ້ອງເອີຍ. ແຕ່ວ່າຕອນນີ້ ຫຼັງຈາກທີ່ພວກເຮົາໄດ້ເອົາເຂົ້າຂຶ້ນເລົ້າແລ້ວ ພີ່ນ້ອງເອີຍ ຕອນນີ້ກໍຍັງບໍ່ເບິດ ພີ່ນ້ອງເອີຍ ກໍຊິໄດ້ເອົາຂຶ້ນເທິງເຮືອນນີ້ ທ່ານຜູ້ຊົມເອີຍ. ຕອນນີ້ພວກເຮົາກໍໄດ້ຍໍໃສ່ຫຼັງລົດໄຖ ທ່ານຜູ້ຊົມເອີຍ ເພື່ອທີ່ຈະຍໍຂຶ້ນເທິງເຮືອນ ມັນຈະສູງແດ່ຈັກໜ້ອຍ ທ່ານຜູ້ຊົມເອີຍ. ຕອນນີ້ນ້ອຍບ່າວລາວໃຕ້ກັບນ້ອງຊາຍຢູ່ລຸ່ມ ພີ່ນ້ອງເອີຍ ໃຫ້ພໍ່ກັບນ້ອງຊາຍ ແລ້ວກໍນ້ອງສາວຢູ່ເທິງ ພີ່ນ້ອງເອີຍ. ຍໍເກືອບບໍ່ຂຶ້ນ ພີ່ນ້ອງເອີຍ ບ່ອນອັນນັ້ນ ເທິງເຮືອນກະບໍ່ຄ່ອຍດີປານໃດ ພີ່ນ້ອງເອີຍ. ເບິ່ງ ພີ່ນ້ອງເອີຍ ຍໍຈົນຊິບໍ່ຂຶ້ນ ພີ່ນ້ອງເອີຍ ກະໜັກພໍສົມຄວນ ພີ່ນ້ອງເອີຍ. ເອົາຂຶ້ນເປັນກະສອບເລີຍ ພີ່ນ້ອງເອີຍ ເອົາໄວ້ເທິງເຮືອນ ທ່ານຜູ້ຊົມເອີຍ ເພາະວ່າມັນສະບາຍແດ່ຈັກໜ້ອຍ ພີ່ນ້ອງເອີຍ. ຖ້າເຮົາເອົາຂຶ້ນເທື່ອລະໜ້ອຍ ມັນກະບໍ່ແລ້ວງ່າຍເດ້ ທ່ານຜູ້ຊົມເອີຍ. ເຮົາຈຳເປັນໄດ້ເອົາຂຶ້ນເປັນກະສອບເອົາ ພີ່ນ້ອງເອີຍ. ໃສ່ຫຼັງລົດກະເຈັດສອບ ທ່ານຜູ້ຊົມເອີຍ ໃສ່ເທິງຫຼັງລົດເຈັດສອບ ແລ້ວກະຍູ້ໃສ່ ພີ່ນ້ອງເອີຍ. ຜ່ານໄປ ພີ່ນ້ອງເອີຍ ສອບໜຶ່ງ ພີ່ນ້ອງເອີຍ. ອັນນີ້ຈະເປັນສອບທີສອງທີ່ພວກເຮົາຈະໄດ້ເອົາຂຶ້ນອີກ ທ່ານຜູ້ຊົມເອີຍ. ກະຖາມວ່າໜັກບໍ່? ກະໜັກ ພີ່ນ້ອງເອີຍ. ເພາະວ່າເຮົາຢາກແລ້ວງ່າຍ ຢາກແລ້ວໄວ ພີ່ນ້ອງເອີຍ ກໍຈຳເປັນເອົາຂຶ້ນເປັນກະສອບເລີຍ ພີ່ນ້ອງເອີຍ. ກໍຊ່ວຍກັນ ພີ່ນ້ອງເອີຍ ນ້ອງຊາຍ ແລ້ວກໍພໍ່ນ້ອງຢູ່ເທິງເຮືອນ ທ່ານຜູ້ຊົມເອີຍ. ຖ້າວ່າບໍ່ຫຼາຍຄົນນີ້ ພີ່ນ້ອງເອີຍ ຂຶ້ນໆລົງໆ ກໍໜ້າຈະບໍ່ແລ້ວງ່າຍເດ້ ພີ່ນ້ອງ ແຮງເມື່ອຍ ທ່ານຜູ້ຊົມເອີຍ. ອັນນີ້ເຮົາກໍແບ່ງກັນ ພີ່ນ້ອງເອີຍ ແບ່ງກັນ ຜູ້ໜຶ່ງຢູ່ ມີຄົນຢູ່ເທິງ ແລ້ວກໍຄົນຢູ່ລຸ່ມ ພີ່ນ້ອງເອີຍ ຊ່ວຍກັນ ທ່ານຜູ້ຊົມເອີຍ ມັນຈຶ່ງແລ້ວໄວແດ່ຈັກໜ້ອຍ ທ່ານຜູ້ຊົມເອີຍ. ກະເອົາຂຶ້ນກໍບໍ່ຫຼາຍ ພີ່ນ້ອງເອີຍ ເທິງເຮືອນ ພີ່ນ້ອງເອີຍ ກໍຊິໄດ້ເອົາ ຕອນນີ້ກໍກະວ່າບໍ່ໄຫວ ພີ່ນ້ອງເອີຍ ພໍ່ກໍໄດ້ມາຊ່ວຍ ພີ່ນ້ອງເອີຍ ສາມຄົນ ທ່ານຜູ້ຊົມເອີຍ ສອບໜຶ່ງ ພີ່ນ້ອງເອີຍ ເພາະວ່າເປັນສອບໃຫຍ່ນີ້ ທ່ານຜູ້ຊົມເອີຍ ບ່ອນຂຶ້ນ ເອົາຂຶ້ນມັນກໍຍາກແດ່ ທ່ານຜູ້ຊົມເອີຍ ກໍຈຳເປັນ ບ່ອນຖຽງ ຫຼືວ່າບ່ອນອັນນັ້ນ ຫ້າງບ່ອນນັ້ນກະ ມັນກະບໍ່ເປັນຫັ້ນແຫຼະ ພີ່ນ້ອງເອີຍ ມັນຄືຊິຫັກ ຄືຊິເພ ພີ່ນ້ອງເອີຍ ຄືຊິຕົກລົງມາ ພີ່ນ້ອງເອີຍ ກໍຈຳເປັນຄ່ອຍເຮັດ ຄ່ອຍອັນນັ້ນເອົາ ພີ່ນ້ອງເອີຍ ເພາະວ່າຢ້ານມັນຫັກ ແລ້ວກະສອບເຂົ້າເອົາຂຶ້ນຫຼາຍມັນກະຫັກ ພີ່ນ້ອງເອີຍ ກໍເອົາໄປເທື່ອລະສອບ ເທື່ອລະສອບ ພີ່ນ້ອງເອີຍ ເອົາໄປແລ້ວຈຶ່ງເອົາຂຶ້ນອີກ ເອົາໄປແລ້ວຈຶ່ງເອົາຂຶ້ນອີກ ພີ່ນ້ອງເອີຍ. ຖ້າວ່າເຮົາຂຶ້ນຫຼາຍໆ ພີ່ນ້ອງເອີຍ ມັນກະໜ້າຈະເກີດມີການຫັກຢ່າງແນ່ນອນ ພີ່ນ້ອງເອີຍ ເພາະວ່າໄມ້ຕົງໄມ້ອັນນັ້ນກະບໍ່ດີຫັ້ນແຫຼະ ທ່ານຜູ້ຊົມເອີຍ ມັນກະເລີ່ມຫຼາຍປີ ມັນຖືກຟ້າຖືກຝົນ ພີ່ນ້ອງເອີຍ ມັນກະເລີ່ມເພາະເລີ່ມຫັກແດ່ຈັກໜ້ອຍ ພີ່ນ້ອງເອີຍ ຈຳເປັນໄດ້ເອົາຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍເອົາ ພີ່ນ້ອງເອີຍ. ເຮົາກໍບໍ່ສູງກໍບໍ່ແຮງແດ່ ທ່ານຜູ້ຊົມເອີຍ ກໍຈຳເປັນເດີນຍ້ອນໆຢູ່ ທ່ານຜູ້ຊົມເອີຍ ມັນກໍຍາກແດ່ ທ່ານຜູ້ຊົມ. ພີ່ນ້ອງ ຕອນນີ້ກໍຂຸ້ນຂ້ຽວ ຟ້າວຂຶ້ນຟ້າວແລ້ວ ພີ່ນ້ອງ ຮ້ອນກໍພໍຮ້ອນນະ ທ່ານຜູ້ຊົມເອີຍ. ເອົາຂຶ້ນ ປ້າ ພີ່ນ້ອງ ອີຫຼາກອີເຫຼືອ ພີ່ນ້ອງ ສາມສິບຂຶ້ນໄດ້ ທ່ານຜູ້ຊົມ ບໍ່ແມ່ນຂອງງ່າຍເດ້ ພີ່ນ້ອງ. ເອົາຂຶ້ນເປັນກະສອບແມ່ນຢູ່ດອກ ໄວ ພີ່ນ້ອງ ແຕ່ວ່າມັນຕ້ອງໃຊ້ແຮງງານຫຼາຍ ແຮງງານໜັກ ພີ່ນ້ອງ. ເອົາຂຶ້ນກະສອງຄົນຈົນບໍ່ລອດ ພີ່ນ້ອງ ຖ້າວ່າຄົນດຽວໜ້າຈະບໍ່ໄຫວ ທ່ານຜູ້ຊົມເອີຍ. ມາບ່າວລາວໃຕ້ນີ້ຍອມແທ້ໆ ພີ່ນ້ອງ ຖ້າວ່າຄົນດຽວ. ອັນນີ້ໃຄແຕ່ວ່າກັບນ້ອງຊາຍເພິ່ນ ປ່ຽນກັນເຮັດ ປ່ຽນກັນຊໍ ປ່ຽນເອົາ ຊ່ວຍກັນຍູ້ ຊ່ວຍກັນຂຶ້ນ ພີ່ນ້ອງ. ພີ່ນ້ອງ ອັນນີ້ກໍເປັນສອບສຸດທ້າຍ ທ່ານຜູ້ຊົມເອີຍ ສອບສຸດທ້າຍແລ້ວຂອງທ່ຽວນີ້ ທ່ານຜູ້ຊົມເອີຍ. ເມື່ອຍ ພີ່ນ້ອງເອີຍ ສາມສີ່ເບິດ ທ່ານຜູ້ຊົມ ບໍ່ແມ່ນຂອງງ່າຍ ສີ່ຫ້າສອບຢູ່ ພີ່ນ້ອງເອີຍ ແຕ່ໃຊ້ເວລາ ໃຊ້ເຫື່ອແຮງຫຼາຍ ພີ່ນ້ອງເອີຍ. ພຸ້ນແຫຼະ ຍໍຂຶ້ນເທິງເຮືອນ ທ່ານຜູ້ຊົມເອີຍ ອີຫຼາກອີເຫຼືອ ພີ່ນ້ອງເອີຍ ສາມສີ່ຂຶ້ນແລ້ວ ຫົກສອບ ພີ່ນ້ອງເອີຍ ເຈັດສອບ. ບົາແດ່ຈັກໜ້ອຍ ພວກເຮົາສົ່ງຄົນລະສົນພີ່ນ້ອງ. ອັນນີ້ຄືວ່າເຮົາເອົາມືເບື້ອງໜຶ່ງຄົນລະເບື້ອງມາຈັບໃສ່ກັນ ແລ້ວມາເອົາມາຫ້ອງໃສ່ແຂນ ແລ້ວກໍມືເບື້ອງໜຶ່ງອີກກໍຈັບໃສ່ກົ້ນສອບເຂົ້າຄົນລະເບື້ອງພີ່ນ້ອງ. ຄືວ່າງ່າຍແດ່ຈັກໜ້ອຍ ຄືວ່າເບົາ ບໍ່ຄືເຮົາໂຈງຂຶ້ນ ໂຈງຂຶ້ນກໍຍັງວ່າຮູ້ສຶກວ່າໜັກກວ່າເຮັດແນວນີ້ທ່ານຜູ້ຊົມເອີຍ. ກະສຳລັບທ່ານໃດທີ່ບໍ່ທັນໄດ້ຮູ້ ກະມາລອງເອົາມາເຮັດເບິ່ງເດີພີ່ນ້ອງເອີຍ. ກະບໍ່ເປັນການເສຍຫາຍພີ່ນ້ອງເອີຍ ມາລອງເບິ່ງພີ່ນ້ອງເອີຍ ວ່າມາປຽບທຽບວ່າການຍໍຄົນລະສົນ ແລ້ວກັບຍໍນຳກັນພີ່ນ້ອງເອີຍ ຍໍນຳກັນສອງຄົນວ່າຈະເປັນຈັ່ງໃດທ່ານຜູ້ຊົມເອີຍ. ການຕາມນ້ອຍບ່າວລາວໃຕ້ໄດ້ຮູ້ໄດ້ສັງເກດນຳກັນພີ່ນ້ອງເອີຍ ກໍຖືວ່າເຮັດແບບນີ້ກໍຖືວ່າດີກວ່າພີ່ນ້ອງເອີຍ ເບົາກວ່າພີ່ນ້ອງເອີຍ. ບໍ່ໜັກຄືໂຕເຮົາອັນນັ້ນ ຍໍຄົນລະສົນກະສອບພີ່ນ້ອງເອີຍ. ອັນນີ້ເຮົາເອົາມືຈັບກັນ ແລ້ວກໍເອົາໂມນໃສ່ແຂນໝົດສອງຄົນພີ່ນ້ອງເອີຍ ກໍຖືວ່າດີພີ່ນ້ອງເອີຍ. ບໍ່ໜັກກໍໜັກວ່າ ກໍພໍຖືໄດ້ ມັນສະບາຍແດ່ຈັກໜ້ອຍພີ່ນ້ອງ ສະດວກສະບາຍແດ່ຈັກໜ້ອຍທ່ານຜູ້ຊົມເອີຍ. ບໍ່ຄືເຮົາເອົາຍໍມື ຍໍຄົນລະສົນກະສອບພີ່ນ້ອງເອີຍ. ອັນນີ້ເຮົາເອົາມືມາຈັບໃສ່ກັນ ແລ້ວກະຍໍ ແລ້ວກະເອົາອັນນັ້ນມືຄົນລະເບື້ອງ ຍໍກົ້ນກະສອບພີ່ນ້ອງເອີຍ. ກະຖືວ່າດີພີ່ນ້ອງເອີຍ. ສຳລັບຜູ້ໃດທີ່ຮູ້ແລ້ວກະຕ້ອງຂໍອະໄພເດີພີ່ນ້ອງເອີຍ. ແຕ່ສຳລັບໃຜບໍ່ຮູ້ກະບໍ່ທັນໄດ້ເຮັດ ກະລອງມາເຮັດເບິ່ງພີ່ນ້ອງເອີຍ ວ່າຈະເປັນຈັ່ງໃດພີ່ນ້ອງເອີຍ. ຄວາມຮູ້ ຫຼືວ່ານ້ຳໜັກຈະເບົາ ຫຼືວ່າຈະໜັກກວ່າ ມັນຈະສະດວກສະບາຍກວ່າບໍ່ພີ່ນ້ອງເອີຍ. ກະມາເບິ່ງນຳກັນ ມາລຸ້ນເບິ່ງນຳກັນພີ່ນ້ອງເອີຍ. ແຕ່ວ່າສຳລັບປີນີ້ກໍໜ້າຈະໝົດແລ້ວພີ່ນ້ອງ ມີແຕ່ປີໜ້າພີ່ນ້ອງ ມາລອງປະຕິບັດເບິ່ງພີ່ນ້ອງ ມາເຮັດເບິ່ງພີ່ນ້ອງ ມາລອງ ຖ້າບໍ່ອັນນັ້ນ ແບບວ່າມັນບໍ່ໜັກ ຖ້າວ່າມັນໜັກກໍບໍ່ເປັນການເສຍຫາຍພີ່ນ້ອງ ລອງຈັກສອບໜຶ່ງສອງສອບກໍຮູ້ຜົນແລ້ວທ່ານຜູ້ຊົມ ວ່າເຮັດແນວໃດມັນສະບາຍກວ່າກັນ. ຖ້ຽວນີ້ກະໜ້າຈະປະມານຫົກສອບພີ່ນ້ອງເອີຍ ເພາະວ່າເຮົາກະວ່າບໍ່ໄຫວພີ່ນ້ອງເອີຍ ກະໃສ່ຫົກສອບພີ່ນ້ອງເອີຍ. ຖ້ຽວນີ້ບໍ່ໃສ່ຫຼາຍທ່ານຜູ້ຊົມ ກະໜ້າຈະໄດ້ເອົາຂຶ້ນບໍ່ຫຼາຍພີ່ນ້ອງເອີຍ 13 ສອບພີ່ນ້ອງເອີຍ. ຖ້ຽວທຳອິດກະເຈັດພີ່ນ້ອງເອີຍ ຖ້ຽວໂຕນີ້ກະຫົກສອບທ່ານຜູ້ຊົມເອີຍ. ຍູ້ຊ້ອມຍູ້ແລ້ວບັດນີ້. ບັດນີ້ກໍຊິໄດ້ກຽມແລ້ວພີ່ນ້ອງເອີຍ ກະກຽມຍູ້ບໍ່ ຫຼືວ່າຕິດຈັກພີ່ນ້ອງເອີຍ. ສະແດງວ່າເຮົາຊິໄດ້ຍູ້ອີກແລ້ວພີ່ນ້ອງເອີຍ ຍູ້ເນາະ ວ່າລາວຕາເອງກໍໄດ້ຂັບພີ່ນ້ອງເອີຍ. ບັດນີ້ກໍຍູ້ບໍ່ໄດ້ພີ່ນ້ອງເອີຍ ຂາຂັນໜ້າພີ່ນ້ອງເອີຍ ທາງໜ້າພີ່ນ້ອງ ຄິງໜ້າ ທາງຈັກ ຂາຂັນໜ້າພີ່ນ້ອງ ກໍຈຳເປັນຊ່ວຍກັນທ່ານຜູ້ຊົມເອີຍ ສາມສີ່ຄົນ ຫ້າຄົນພີ່ນ້ອງເອີຍ. ຈຶ່ງຈະໄປພີ່ນ້ອງເອີຍ. ໄດ້ແລ້ວບັດນີ້ ຂ້າມແລ້ວພີ່ນ້ອງເອີຍ ເພາະວ່າມັນໃກ້ພີ່ນ້ອງເອີຍ. ຖ້າວ່າເຮົາຕິດຈັກມັນກໍເສຍເວລາທ່ານຜູ້ຊົມເອີຍ ກໍຈຳເປັນເອົາຄົນຍູ້ເອົາພີ່ນ້ອງເອີຍ ມັນກໍບໍ່ເປັນການເສຍຫາຍຫຍັງຫຼາຍພີ່ນ້ອງເອີຍ. ພີ່ນ້ອງເອີຍ ລຸ້ນນີ້ບໍ່ຕ້ອງຕິດຈັກພີ່ນ້ອງເອີຍ ເອົາຄົນຍູ້ຢ່າງດຽວທ່ານຜູ້ຊົມ. ເນາະ ນ້ຳກຸຍຫານອູງາມຍອມຄ່ອຍຈິງ ຈະໄດ້ເອົາຂຶ້ນໃຫ້ເປັນຖ້ຽວສຸດທ້າຍພີ່ນ້ອງເອີຍ ຖ້ຽວສຸດທ້າຍຫົກສອບພີ່ນ້ອງເອີຍ ກໍຊິໄດ້ໃຊ້ແຮງງານ ເມື່ອຍກວ່າເກົ່າອີກພີ່ນ້ອງເອີຍ ເພາະວ່າຜ່ານມາ ຜ່ານໄປແລ້ວສອບໜຶ່ງ ຖ້ຽວໜຶ່ງໄດ້ເຈັດສອບ ເອົາຂຶ້ນ ແລ້ວຫົກສອບ ທ່ານຜູ້ຊົມເອີຍ ແຕ່ ພີ່ນ້ອງ ອັນນີ້ໜ້າຈະເປັນສອບສຸດທ້າຍພີ່ນ້ອງ ສອບສຸດທ້າຍແລ້ວ ທ່ານຜູ້ຊົມເອີຍ ອີກຢ່າງເອີຍ ເຫຼືອພີ່ນ້ອງ ຈົນ